ແຂວງຮຶງອຽນ ສາທາລະນະລັດສັງຄົມນິຍົມຫວຽດນາມ ພັດທະນາການທ່ອງທ່ຽວຕິດພັນກັບວັດທະນະທຳ. ການພັດທະນາການທ່ອງທ່ຽວທີ່ຕິດພັນກັບການອະນຸລັກວັດທະນະທຳ ກຳລັງເປັນທິດທາງໜຶ່ງທີ່ຫຼາຍທ້ອງຖິ່ນໃນສາທາລະນະລັດສັງຄົມນິຍົມຫວຽດນາມກຳລັງດຳເນີນການຢູ່. ໂດຍສະພາບຕົວຈິງກໍໄດ້ສະແດງໃຫ້ເຫັນວ່າ ແນວທາງດັ່ງກ່າວນີ້ໄດ້ຊ່ວຍເຮັດໃຫ້ຫຼາຍແຂວງຢູ່ສາທາລະນະລັດສັງຄົມນິຍົມຫວຽດນາມ ສຳເລັດການຂຸດຄົ້ນຂະແໜງການທ່ອງທ່ຽວ, ປະກອບສ່ວນຊຸກຍູ້ເສດຖະກິດທ້ອງຖິ່ນໃຫ້ດີຂຶ້ນ. ຕົວຢ່າງ ແຂວງຮຶງອຽນ ເຊິ່ງເປັນແຂວງທີ່ມີຊື່ສຽງກ່ຽວກັບການສານເຮືອຫາປາ. ເຖິງປັດຈຸບັນ, ອາຊີບດັ່ງກ່າວນີ້ໄດ້ດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ເດີນທາງເຂົ້າມາຄົ້ນຄວ້າຫາປະສົບການ. ນາງ ບູທິ ຈາມີ ນັກທ່ອງທ່ຽວກ່າວວ່າ, ໝູ່ບ້ານຫັດຖະກຳສານເຮືອນີ້ບໍ່ພຽງແຕ່ດຶງດູດພວກຂ້າພະເຈົ້າດ້ວຍບັນດາຜະລິດຕະພັນຫັດຖະກຳທີ່ມີຄວາມລະອຽດເທົ່ານັ້ນ, ແຕ່ຍັງມີບັນດາສະຖານທີ່ທ່ອງທ່ຽວເພື່ອຖ່າຍຮູບທີ່ສວຍງາມ, ນຳເອົາປະສົບການທີ່ປະທັບໃຈຂອງໝູ່ບ້ານແຫ່ງນີ້ໄປສູ່ພວກຂ້າພະເຈົ້າຕື່ມອີກ. ແຂວງຮຶງອຽນຍັງມີບັນດາວັດວາອາຮາມທີ່ເກົ່າແກ່ ແລະ ສັກສິດອີກຫຼາຍແຫ່ງ. ນັກທ່ອງທ່ຽວສາມາດມາເຮັດບຸນທຳທານ ພ້ອມທັງທ່ຽວຊົມທຳມະຊາດທີ່ສວຍງາມ. ນອກນັ້ນ, ເມື່ອນັກທ່ອງທ່ຽວເດີນທາງມາແຂວງດັ່ງກ່າວນີ້, ຍັງຈະໄດ້ຊິມອາຫານປະຈຳທ້ອງຖິ່ນທີ່ແຊບຊ້ອຍອີກຫຼາຍຊະນິດຕື່ມອີກ. ອີງຕາມການລາຍງານໃຫ້ຮູ້ວ່າ, ປີ 2024 ແຂວງຮຶງອຽນຕ້ອນຮັບນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ບັນລຸຫຼາຍກວ່າ 1.5 ລ້ານເທື່ອຄົນ ແລະ ຕາມແຜນການຮອດປີ 2030 ແຂວງນີ້ຈະກ້າວສູ່ເປົ້າໝາຍສ້າງລະບົບຜະລິດຕະພັນການທ່ອງທ່ຽວທີ່ມີຄຸນນະພາບສູງ, ພັດທະນາຜະລິດຕະພັນການທ່ອງທ່ຽວສີຂຽວ, ບຸລິມະສິດການທ່ອງທ່ຽວຊົນນະບົດ, ການທ່ອງທ່ຽວຊຸມຊົນ ແລະ ການທ່ອງທ່ຽວທຳມະຊາດຕື່ມອີກ.